ເອົາເລີຍ. ສະບາຍດີ ເຂົ້າສູ່ຊ່ອງບ່າວໂຈອີ້ເນາະ. ມື້ນີ້ພົບກັນຕອນຄ່ຳຍາມແລງຄືເກົ່າ. ມື້ນີ້ໝູຫຍັງ? ສາຍເສັ້ນ ສາຍເສັ້ນ. ມື້ນີ້ຈັດເລີຍ ຈັດເປັນໝໍ້ ຈັດເປັນໝໍ້. ບອກເລີຍວ່າສຸດ. ເບິ່ງນີ້ພີ່ນ້ອງ ກິນອໍເດີບຊື່ໆ ຮອງທ້ອງຕອນແລງ ຫາກໍເລີກວຽກມາພີ່ນ້ອງເອີຍ. ສຸດໆ ບອກເລີຍວ່າສຸດຍອດ ສຸດ. ນີ້ ລວກໄຂ່ໃສ່ ບອກເລີຍນີ້ ບອກເລີຍ ຈັດເລີຍພີ່ນ້ອງເອີຍ. ດົນໆ ນີ້ ເອົາໃຈສາຍເສັ້ນເນາະ ທາງດ້ານ FC ທາງດ້ານສາຍເສັ້ນນີ້ ບອກເລີຍ ສຸດຍອດຫຼາຍ. ມື້ນີ້ກະຜັກກັບບໍ່ມີຫຍັງຫຼາຍ ມື້ນີ້ຜັກກາດ ຜັກກາດຂາວ ແລ້ວກະໝາກເຜັດ ແລ້ວກະໝາກຖົ່ວ. ມາຈັດ ມື້ນີ້ເຈີກັນຕອນຄ່ຳຍາມແລງຄືເກົ່າ. ມາເລີຍ ບອກເລີຍວ່າສຸດຍອດ. ລູກຊີ້ນນີ້ເນັ້ນໆເລີຍພີ່ນ້ອງ. ໂອເຄນີ້ ງ່າຍໆ ຕັກໄປເລີຍ. ຄັກປານຫຍັງ. ມື້ນີ້ກິນຮອງທ້ອງຕອນແລງຢູ່ຊື່ ຫາກໍເລີກວຽກມາ ຢາກເຂົ້າແຮງ ຕົ້ມໝີ່ສາມຫໍ່. ພີ່ນ້ອງ ຈັດເລີຍ. ໄຂ່ລວກ. ເພີ່ມກຳລັງວັງຊາຍ ຈັດເລີຍ. ສຸດ. ຫິວເຂົ້າແຮງພີ່ນ້ອງ ຫາກໍເລີກວຽກມາ. ໄດ້ເລີຍ ຄຳໃຫຍ່ໆ. ບອກເລີຍສຸດ. ຍັດເລີຍ. ບອກເລີຍສຸດ. ສຳລັບເຈົ້າບ່າວໂຈອີ້ເນາະ ເປັນເສັ້ນນີ້ ກິນຍາມໃດກໍໄດ້ ມັກສຸດເສັ້ນ. ຈັດຜູ້ດຽວ ໜ້ອຍສາມຫໍ່. ບອກເລີຍ ສຸດ ພີ່ນ້ອງເອີຍ ຄຳໃຫຍ່ໆ ແລ້ວ. ລູກຊີ້ນເລີຍ. ຍັງຢູ່ແຄມໜອງ. ເຫັດນ້ອຍກໍຮ້ອງແອກແອກແອກຢູ່. ບອກໄວ້ເລີຍ ໝາກເຜັດນີ້ ເຜັດຂີ້ໜູ ນ້ອຍແຕ່ເຜັດ. ສຸດ ບອກເລີຍ. ຜັກກາດນີ້ຫວານໆ. ຈັດເລີຍ. ຄຳໃຫຍ່ໆ. ສະໃຈ ຫິວເຂົ້າແຮງ. ບອກເລີຍ ສຸດຍອດ ບອກເລີຍສຸດ. ບອກເລີຍ. ຮອງທ້ອງ ພີ່ນ້ອງເອີຍ ມາຢາກເຂົ້າແຮງ ຈັດເລີຍ ເບົາໆ ສາມຫໍ່. ງັດໄວ້. ສຸດ ໝູ່ທົ່ວຍັດເຂົ້າໄປອີກ. ສຸດເລີຍ. ບອກເລີຍ ສຸດ. ຄຳສຸດທ້າຍ ຄຳໃຫຍ່ໆ. ເກັບລາຍລະອຽດ. ພຽງຕະ ຍັງບໍ່ອີ່ມພີ່ນ້ອງເອີຍ ກຳລັງກິນເຂົ້າແລງຕໍ່. ສຸດທ້າຍນີ້ກະຝາກກົດໄລ ກົດແຊ ກົດຕິດຕາມຊ່ອງເບົາໂຈອີ້ນີ້ເດີພີ່ນ້ອງເດີ ເພື່ອເປັນກຳລັງແຮງໃຈ ເພື່ອເຮັດສ້າງຄລິບໃໝ່ໆໃຫ້ພີ່ໃຫ້ນ້ອງເອົາເບິ່ງຊົມເບິ່ງນີ້. ກ່າວຄຳວ່າ ສະບາຍດີ ແຈ໋ວ.